ສະບາຍດີ ເພດພັນແຊນແນວ ວິຖີບ້ານໆ ກະເສດພໍພຽງ ພາມາເບິ່ງຄອກອະນຸບານໄກ່ ສາມສີ່ກົງ. ນີ້ລຸ້ນໃຫຍ່ແລ້ວນີ້ເນາະ ນີ້ລຸ້ນນ້ອຍ ເດືອນປາຍໆ ເດືອນປາຍ ແຍກອອກຕ່າງຫາກ. ນີ້ລຸ້ນນ້ອຍ ເຮັດເປັນກົງເປັນກົງໄວ້ ບໍ່ໄດ້ໄຕ້ໄຟ ໃສ່ຄອກໄກ່ ຄອກໄກ່ ເຮັດງ່າຍໆ ງ່າຍ ເອົາໄມ້ນຳປ່ານຳດົງນຳນາເຮົານີ້ມາເຮັດ. ຄອກອະນຸບານ ງ່າຍໆ ສະໄຕບ້ານນາ ກໍມີທັງລູກໄກ່ຕີ ລູກໄກ່ບ້ານ ປົນກັນໄປ. ໃຜທີ່ເຂົ້າມາ ຫຼືວ່າຖືກໃຈ ມັກໃນສະໄຕການປູກຝັງລ້ຽງສັດ ຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ແດ່ເນາະ. ຂໍຂອບໃຈ.